ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊຸດຊີຣີຄຳຖາມຂອງພວກເຮົາທີ່ມີຊື່ວ່າ ຄຳຖາມທີ່ມັກຖືກຖາມຫຼາຍທີ່ສຸດ. ມື້ນີ້ພວກເຮົາຈະພາກັນມາຕອບຄຳຖາມທີ່ທຸກຄົນພາກັນສົງໄສມາຫຼາຍສະຕະວັດແລ້ວ, ພະເຢຊູແມ່ນໃຜ? ເພິ່ນມີຕົວຕົນແທ້ບໍ່ ຫຼືເປັນແຄ່ຕົວລະຄອນສົມມຸດ? ກ່ອນອື່ນໝົດ ພວກເຮົາຢາກຈະບອກພວກທ່ານວ່າ ພະເຢຊູບໍ່ແມ່ນຕົວລະຄອນທີ່ຖືກສ້າງຂຶ້ນ. ລາວເປັນຄົນທີ່ມີຕົວຕົນຈິງ, ເປັນຊາວຢິວ, ເກີດ ແລະ ເຕີບໃຫຍ່ໃນເມືອງເບັດເລເຮັມ. ເຖິງແມ່ນວ່າລາວຈະມີພື້ນຖານເປັນຄົນຢິວ, ແຕ່ຜູ້ຄົນຈາກຫຼາຍພື້ນທີ່ທີ່ແຕກຕ່າງກັນກໍສົນໃຈໃນເລື່ອງລາວຂອງລາວ. ຜູ້ຕິດຕາມຂອງພະເຢຊູກໍໄດ້ພາກັນກໍ່ຕັ້ງຊຸມຊົນຂອງຊາວຄຣິສຕຽນຂຶ້ນມາ ຫຼັງຈາກການຕາຍ ແລະ ການຄືນມາຈາກຕາຍຂອງພະເຢຊູ. ພະເຢຊູເກີດມາປະມານ 2000 ປີກ່ອນ ແລະ ຊີວິດຂອງລາວກໍໄດ້ສ້າງຜົນກະທົບອັນໃຫຍ່ຫຼວງຕໍ່ປະຫວັດສາດ. ພະເຢຊູໄດ້ເກີດມາໃນໂລກ ແລະ ກໍໄດ້ແບ່ງປະຫວັດສາດຂອງມະນຸດອອກເປັນສອງພາກສ່ວນ, ນັ້ນກໍຄື ກ່ອນຄຣິສຕະສັກກະລາດ ແລະ ຄຣິສຕະສັກກະລາດ, ຊຶ່ງມັນມີຄວາມໝາຍວ່າ ໃນປີຂອງພະເຈົ້າຂອງພວກເຮົາ. ນີ້ສະແດງໃຫ້ພວກເຮົາເຫັນວ່າ ຊີວິດຂອງພະເຢຊູປ່ຽນແປງໂລກຫຼາຍພຽງໃດ. ພະເຢຊູມີອິດທິພົນຕໍ່ວັດທະນະທຳ, ສັງຄົມ ແລະ ແມ້ກະທັ່ງວິທີທີ່ຜູ້ຄົນພາກັນຄິດກ່ຽວກັບຄວາມເຊື່ອ ແລະ ຊີວິດ. ພະເຢຊູມີຊີວິດຢູ່ໃນໂລກປະມານ 33 ປີ ແລະ ມັນກໍມີຫຼັກຖານທີ່ເຫັນໄດ້ຊັດເຈນເຖິງການມີຕົວຕົນຂອງພະເຢຊູ. ການຂຸດຂຸມທາງໂບຮານນະຄະດີໃນປະເທດອິດສະຣາເອນໄດ້ຄົ້ນພົບວັດຖຸໂບຮານທີ່ມີອາຍຸໃນຊ່ວງເວລາດຽວກັນກັບພະເຢຊູ ເຊັ່ນ ຫຼຽນ, ເຄື່ອງປັ້ນດິນເຜົາ, ອາຄານ, ຊຶ່ງນີ້ໄດ້ເຮັດໃຫ້ພວກເຮົາເຫັນວິຖີຊີວິດໃນແຂວງຢູດາຍບູຮານ. ນອກຈາກນັ້ນຍັງມີສະຖານທີ່ທາງສາສະໜາທີ່ອຸທິດໃຫ້ກັບຊີວິດຂອງພະເຢຊູ ເຊັ່ນ ໂບດແຫ່ງສະຖານທີ່ສັກສິດໃນນະຄອນເຢຣູຊາເລັມ. ຫຼາຍຄົນເຊື່ອວ່າມັນເປັນບ່ອນທີ່ພະເຢຊູຖືກຄຶງ ແລະ ຝັງໄວ້. ບັນທຶກປະຫວັດສາດບາງອັນກໍໄດ້ກ່າວເຖິງພະເຢຊູເຊັ່ນກັນ, ເຊັ່ນ ງານຂຽນຈາກນັກປະຫວັດສາດຊາວໂຣມ ແລະ ຊາວຢິວໃນສະໄໝນັ້ນ. ບັດນີ້ພວກເຮົາມາເບິ່ງກັນວ່າພະເຢຊູແມ່ນໃຜແທ້ໆ. ອີງຕາມພະຄຳພີໄບເບິນ, ພະເຢຊູແມ່ນທັງພະເຈົ້າ ແລະ ທັງຜູ້ຊ່ອຍໃຫ້ລອດ. ໃນພະຄຳພີໂຢຮັນບົດ 1 ຂໍ້ 1 ໄດ້ກ່າວໄວ້ວ່າ, ເມື່ອຕົ້ນເດີມນັ້ນ ພະທຳຊົງເປັນຢູ່ແລ້ວ, ພະທຳນັ້ນຊົງສະຖິດຢູ່ກັບພະເຈົ້າ ແລະ ພະທຳນັ້ນແຫຼະຊົງເປັນພະເຈົ້າ. ນີ້ໝາຍຄວາມວ່າພະເຢຊູໄດ້ຖືກເອີ້ນວ່າເປັນພະທຳ, ນັ້ນໝາຍຄວາມວ່າເປັນພະເຈົ້າ. ແລະ ໃນພະຄຳພີໂຢຮັນບົດທີ 3 ຂໍ້ທີ 16 ກໍໄດ້ກ່າວໄວ້ວ່າ, ເພາະພະເຈົ້າຊົງຮັກໂລກຫຼາຍທີ່ສຸດ ຈົນໄດ້ປະທານພະບຸດອົງດຽວຂອງພະອົງ, ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ນີ້ສະແດງໃຫ້ເຫັນບົດບາດຂອງພະເຢຊູໃນຖານະພະຜູ້ຊ່ວຍໃຫ້ລອດຂອງພວກເຮົາ. ຕະຫຼອດພັນທະສັນຍາໃໝ່, ພວກເຮົາກໍຈະເຫັນວ່າພະເຢຊູເຮັດໃນສິ່ງທີ່ມີແຕ່ພະເຈົ້າເທົ່ານັ້ນທີ່ເຮັດໄດ້, ນັ້ນກໍຄືການໃຫ້ອະໄພບາບ ແລະ ການຍອມຮັບການນະມັດສະການ. ດັ່ງນັ້ນ, ເມື່ອພວກເຮົາເບິ່ງຫຼັກຖານທັງໝົດພ້ອມກັນ, ບໍ່ວ່າຈະເປັນວັດຖຸບູຮານ, ບັນທຶກປະຫວັດສາດ, ສະຖານທີ່ ແລະ ພະຄຳພີໄບເບິນ, ພວກເຮົາກໍໄດ້ເຫັນຫຼັກຖານທີ່ໜັກແໜ້ນວ່າ ພະເຢຊູເປັນບຸກຄົນທີ່ມີຕົວຕົນແທ້, ເປັນບຸກຄົນທີ່ປ່ຽນແປງໂລກ, ເປັນພະເຈົ້າ ແລະ ເປັນພະຜູ້ຊ່ວຍໃຫ້ລອດຂອງພວກເຮົາອີກດ້ວຍ. ຂອບໃຈທີ່ຮັບຊົມ. ຖ້າທ່ານມີຄຳຖາມເພີ່ມເຕີມ, ທ່ານສາມາດສະແດງຄວາມຄິດເຫັນຂອງທ່ານລົງຂ້າງລຸ່ມນີ້ໄດ້.